ສະບາຍດີ ສະບາຍດີ ສະບາຍດີ. ກະຕື່ນເຕັ້ນເລີຍແຫຼະ ເພາະວ່າທຸກແຟຊັ່ນກະຮູ້ສຶກວ່າມັນກະມີຫຼາຍແບຣນທີ່ມາໃໝ່ ແລ້ວກະບວກກັບຄວາມໜ້າສົນໃຈຂອງການທີ່ວົງການແຟຊັ່ນຂອງລາວມັນກະອັບເກຣດຂຶ້ນເລື້ອຍໆ. ໂດຍ ຄັນຊິເວົ້າແລ້ວກະເປັນອີກງານໜຶ່ງທີ່ສົ່ງເສີມກ່ຽວກັບແຟຊັ່ນຂອງແຕ່ລະຫ້ອງເສື້ອ ແລ້ວກະແຕ່ລະຫ້ອງເສື້ອກະຮູ້ສຶກວ່າມີຊິກເນເຈີ. ເວລາເຮົາແນມເບິ່ງ ເຮົາກະຮູ້ສຶກວ່າມັນຈື່ໄດ້ວ່າມັນເປັນແບຣນໃດ ສະແດງວ່າເຂົາເຈົ້າກຳລັງຖ່າຍທອດຕົວຕົນຂອງເຂົາເຈົ້າອອກມາດີເລີຍແຫຼະ. ໂດຍສຳລັບປີ 2026 ນີ້ກະຄ່ອນຂ້າງແໜ້ນ ເພາະວ່າຄັນຊິເວົ້າແລ້ວກະຫຼາຍໆຄົນກະໂຟກັສເລື່ອງລາຍໄດ້ຕ່າງໆ ແຕ່ວ່າປີນີ້ນີ້ຮູ້ສຶກວ່າຈະຫັນມາເລື່ອງຂອງຜົນງານຫຼາຍຂຶ້ນ ເຊິ່ງຈະມີທັງຜົນງານເພງ ຜົນງານເພງນີ້ກະບໍ່ຕ່ຳກວ່າ ບົດສັງກັດນີ້ກະປະມານເຈັດແປດເພງເລີຍໃນປີນີ້ ແລ້ວກະຍັງມີຊີຣີອີກ ມີຫຼາຍໆຢ່າງເລີຍທີ່ຜົນງານຮ່ວມກັບໄທ ແລ້ວກະມີໜັງນຳ. ຮູ້ສຶກວ່າປີນີ້ຟອມໃຫຍ່ມາເຊີໄພຣສ໌ຫຼາຍ ນ້ອງໆໃນສັງກັດເອລິສນີ້ຄ່ອນຂ້າງຮັບຊັບ ປີນີ້ຮັບຊັບເລີຍ. ໂດຍ ໂຕນີ້ກະຄ່ອນຂ້າງປ່ຽນຄາແຣັກເຕີ ເພາະປົກກະຕິຫັ້ນຈະຮັບເປັນພະເອກເປັນຫຍັງຕ່າງໆ ແຕ່ວ່າດ້ວຍຄວາມທີ່ເພິ່ນວ່າຂໍແດ່ ຢາກໄດ້ແບບບົດຄົນລວຍແຕ່ເປັນຕົວໂກງວ່າຊັ້ນ. ດ້ວຍຄວາມທີ່ຮູ້ສຶກວ່າ ບາງເທື່ອການຫຼິ້ນເປັນຕົວໂກງ ມັນກະເປັນການທ້າທາຍຄວາມສາມາດ ກະເລີຍວ່າລອງຫຼິ້ນເບິ່ງ ແຕ່ກະຮູ້ສຶກວ່າຫຼາຍຄົນກະອິນຢູ່ວ່າ ມັນກະຄື ກະເລີຍວ່າຄ່ອນຂ້າງ ຟີດແບັກກະຄ່ອນຂ້າງດີ ກະແສກະລໍຖ້າຕິດຕາມອີກ EP ທີ່ຄ້າງຢູ່. ໂດຍ ດົນແຮງ ຫຼາຍຄົນກະຈົນຮູ້ສຶກວ່າຄືຊິລາວົງການ. ທີ່ຈິງຄຳວ່າລາວົງການມັນອາດຈະລາຍາກຢູ່ ເພາະວ່າເຮົາເຮັດຍ້ອນຄວາມມັກ ກະເລີຍວ່າຈັງຫວະນີ້ກະຮູ້ສຶກວ່າມັນຄ່ອນຂ້າງໃກ້ຄຽງກັບຈັງຫວະທີ່ຈະເປັນໄປໄດ້ລະ. ແລ້ວກະປີນີ້ນີ້ນະ ຢ່າງຕ່ຳກະໜ້າຈະມີເພງໜຶ່ງຫຼືສອງເພງລະ ເພາະເພງໜຶ່ງມັນຈະເປັນເພງຟອມໃຫຍ່ຂອງເອລິສ ແອນິເວີຊາຣີ 9 ປີອີກ ເຊິ່ງວ່າໃນຫັ້ນກະຊິເປັນໜຶ່ງໃນນັກຮ້ອງຂອງເພງ 9 ປີນີ້ ກະຮູ້ສຶກວ່າໜ້າຈະມີຜົນງານເພງປ່ອຍມາຕື່ມອີກເລີຍ. ໂດຍສຳລັບເລື່ອງອັນນະ ເວທີກະຫຼັກໆ ປີນີ້ກະໜ້າຈະເບິ່ງໄວ້ຢູ່ທີ່ສາມຫາສີ່ເວທີ ແຕ່ວ່າຫຼັກໆແມ່ນທີ່ປະກາດໄປກະແມ່ນ ມິສເວີ ກັບ ມິສເຕີເວີ ກະຊິໄດ້ສົ່ງອອກນີ້ໃນຊ່ວງໄລຍະຂອງເດືອນ 5 ກັບເດືອນ 7. ໂຕນີ້ຍັງຖ້າກອງແມ່ເພິ່ນປະກາດເລື່ອງປະເທດເຈົ້າພາບ ແລ້ວກະຮູ້ສຶກວ່າສຳລັບສ່ວນໂຕ ຮູ້ສຶກວ່າປະທັບໃຈກັບຜູ້ເຂົ້າປະກວດໃນປີນີ້ ຄ່ອນຂ້າງທີ່ມັນມີອີ່ຫຍັງໃໝ່ໆ ຄືຕົວຢ່າງເຊັ່ນ ຝ່າຍຊາຍກະເປັນຄາແຣັກເຕີທີ່ຫຼາຍໆຄົນຄາດຫວັງ ທີ່ວ່າຢາກໃຫ້ໄດ້ເຫັນຮູບແບບຂອງຝັ່ງລາວ ແລ້ວກະຂອງຜູ້ຍິງກະຍອມຮັບວ່າ ຕົວຢ່າງຍົກຊື່ເປັນບັນນີເນາະ ທີ່ວ່າເປັນຕົວແທນລາວ ເປັນຄົນທີ່ເກັ່ງມາແຕ່ໃດ ກະເລີຍເຮັດໃຫ້ຮູ້ສຶກວ່າຫຼາຍໆຄົນມີຄວາມຄາດຫວັງວ່າປີນີ້ລາວໜ້າຈະເຂົ້າເລິກໄດ້ເລີຍ. ໂດຍ ໂອເຄ ຂອບໃຈຫຼາຍໆ. ໂດຍ ຂອບໃຈ. ໂອເຄ ຂອບໃຈຫຼາຍເດີ. ຂອບໃຈເດີ. ມາຊອກຫາເຈົ້າຢູ່.